ກາບທັກທາຍສະບາຍດີທຸກຄົນ ພົບພໍ້ກັນໃນປ່າອີກແລ້ວ ຄືເກົ່າອີກເນາະ. ມື້ນີ້ຊິພາທຸກຄົນໄປເບິ່ງໝາກໄຮ່ທີ່ມານັນຍິງ. ຊິລອງໄປເບິ່ງກ່ອນ ບາງທີກຳລັງສຸກສົມຄວນລະ ບໍ່ໄດ້ໄປເຫິງລະ ໄປຜູ້ດຽວມື້ນີ້ ເລາະລົງຕາມຫ້ວຍພຸ້ນລະ ຫາກິນເຂົ້າປ່າ. ໄປຕິດຕາມນຳກັນເບິ່ງ ຊິໝານຫຍັງບໍ່ມື້ນີ້. ເລາະລົງລຸ່ມພຸ້ນລະ ໄກເຕີບເດ້. ທຸກຄົນ ເຮົາລົງຕາມຫ້ວຍນີ້ ເຈີກົກໝາກມອນທຸກຄົນ ກົກໝາກມອນສຸກລະ. ຫຼົ່ນເຕັມພື້ນອາຍະເລີຍເນາະ. ຕາມທີ່ເບິ່ງນີ້ກະຄືວ່າມີຮອຍກິນຢູ່. ແຕ່ກະບໍ່ກິນດຸປານໃດເນາະ ປະມານດາມໂຕສອງໂຕນີ້ແຫຼະ. ຢູ່ຕາມຫ້ວຍນີ້ມີຫຼາຍເດ້ ກົກໝາກມອນ. ຊິເລາະລົງໄປເບິ່ງຕາມຫ້ວຍນີ້ຕື່ມແຫຼະ ແລ້ວກະສອດໄປເບິ່ງກົກໝາກໄຮ່ພຸ້ນ. ທຸກຄົນ ຮອດກົກໝາກໄມ້ທີ່ເຮົາເຟິກເຫັນມື້ນັ້ນລະ. ທຸກຄົນມາເບິ່ງ ປ້າ ຮອຍມັນກິນໄມ້ນະ ນີ້ ຮອຍເຫັນກິນໄມ້. ໝາກໄມ້ເຮົາເຟິກມື້ນັ້ນບໍ່ໄດ້ເນາະ. ເສຍດາຍ. ໄດ້ຍິນຂ່າວວ່າມີຄົນໄດ້ເຫັນແລ້ວແຖວ ຈັກແມ່ນແຖວນີ້ແຖວໃດ. ບາງທີແມ່ນບ່ອນນີ້ແຫຼະເຂົາໄດ້. ເປົ້າໝາຍເຮົາກໍຄືໄປເບິ່ງໝາກໄຮ່ເນາະ. ນີ້ທາງຂຶ້ນກໍຕໍ່ໜ້າກົກໝາກໄມ້ນີ້ເລີຍ. ຂຶ້ນໄປ ໂອ້ ຢູ່ເທິງພູພຸ້ນແຫຼະ. ຈັ່ງໃດກໍຖ້າໄປຕິດຕາມນຳກັນເບິ່ງ. ກະຄືວ່າໄດ້ຍິນສຽງນົກແຊວໆຢູ່ບ່ອນກົກໝາກໄຮ່ຫັ້ນ. ໄປເບິ່ງນຳກັນ. ຂຶ້ນມາຮອດແລ້ວທຸກຄົນ ກົກໝາກໄຮ່. ຖືວ່າໝາກມັນຢາກໝົດແລ້ວເນາະ. ເສຍດາຍບໍ່ໄດ້ໄປຫຼາຍມື້ ປະມານທິດໜຶ່ງນີ້ແຫຼະ ເພາະວ່າໝົດໄວແທ້. ຍັງໜ້ອຍໜຶ່ງເນາະ ແຕ່ກະຊິລອງນັ່ງເຟິກເບິ່ງ ກໍວ່າໄດ້ຍັງເຫັນໂຕນົກມາຢູ່. ໝາກມັນຢາກໝົດແລ້ວເນາະ. ໂອ້ ຈົ່ງໄວ້ອາທິດໜຶ່ງລະ ເປັນຈັ່ງຊີ້. ສະລອງໄປນັ່ງເຟິກເບິ່ງ ຈັ່ງໃດກະອຸດສ່າມາຕັ້ງໄກ. ຍິງນົກໂຕໜຶ່ງຕົກແລ້ວເນາະ ຈັກຕົກແຖວໃດ. ແຖວນີ້ກໍຊັນແຮງ. ເຫັນແລ້ວ ຫຼຸມພຸ້ນ. ແຕ້ມແລກ. ໄປນັ່ງຕໍ່. ນັ່ງນີ້ກະດົນເຕີບແລ້ວທຸກຄົນ ບໍ່ມີຫຍັງມາກິນເລີຍ. ແລ້ວກະຫິວເຂົ້າແຮງ ລືມເຂົ້າເນາະ ລືມເອົາມາເຂົ້າ. ສະຫຼອກກັບກ່ອນ. ກຳລັງຍ່າງກັບທຸກຄົນ. ແຕັບເອົານົກ ນົກແຊວ. ແຕ້ມທີສອງ. ກຳລັງຍ່າງກັບຕາມຫ້ວຍນີ້ເນາະ ເລາະກັບ. ພໍໄດ້ປີ້ງຢູ່ສ່ຳນີ້ກະ. ຍິງນົກແຊວຕົກໄປອີກໂຕເນາະ ຢູ່ເທິງພຸ້ນ. ຊິລອງຂຶ້ນໄປຊອກເບິ່ງ. ເຫັນລະ ແຕ້ມທີສາມ ນົກແຊວຄືກັນ ເປັນນົກແຊວນ້ອຍນີ້ ນົກແຊວດົງ. ມັນໆ ຍ່າງມາຕາມທາງ. ໂອ້ ຢາກເຂົ້າແຮງດຽວນີ້ ມາໄກເຕີບ ຈະລືມເອົາເຂົ້າມາ. ໂອ້ ໄດ້ເລາະໆກັບນີ້ແຫຼະ ຈັ່ງໃດກະໄປລຸ້ນນຳກັນອີກ. ໄດ້ອີກແຕ້ມ ແຕ້ມທີສີ່ເນາະ. ມັນໆ. ນົກນ້ອຍເນາະ ນົກນ້ອຍກໍເອົາ. ທຸກຄົນ ມາຮອດບ່ອນຈອດລົດແລ້ວ ຊິໄດ້ກັບແລ້ວລະນີ້ ບໍ່ໄດ້ຝຶກກະຮອກຊ້ຳ ຫິວເຂົ້າໂພດ. ຕອນທຳອິດກໍວ່າຊິຝຶກຢູ່ ແຕ່ໂອ້ ບໍ່ໄຫວອີ່ຫຼີ. ມາສະຫຼຸບແຕ້ມກັນມື້ນີ້. ໄດ້ສີ່ແຕ້ມແລ້ວມື້ນີ້ ໄດ້ແຕ່ນົກນ້ອຍ ຖືວ່າພໍໄດ້ປີ້ງຢູ່ ສີ່ແຕ້ມນີ້. ຄລິບວິດີໂອນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ເດີ. ຂອບໃຈທຸກການຮັບຊົມ ຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່.